ວດຽວເນາະ. ເອົາ ມື້ນີ້ທຸກຄົນ ມື້ນີ້ກໍຊິພາພີ່ນ້ອງໄປຮັບຊົມບັນຍາກາດເນາະ ຢູ່ນາຂອງອາຕຽນໄລຟ໌ສະໄຕເນາະ. ມື້ນີ້ກໍຊິພາໄປຫວ່ານແຫນັ້ນເອງພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍເນາະ. ໄປພີ່ນ້ອງເອີຍ ລົງທົ່ງລົງທ່າລົງໜອງພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍຖືວ່າໄປຜູ້ດຽວພີ່ນ້ອງ ພາລະກິດວ່າຊິໄດ້ຈັກໂຕກໍບໍ່ຮູ້ຄືກັນພີ່ນ້ອງ. ຫວ່ານແຫພີ່ນ້ອງ ອັນນີ້ບັນຍາກາດຢູ່ຮອບໆໜອງປູໜອງປາເນາະ. ແລ້ວກະຈັ່ງໃດກະໄປເບິ່ງບັນຍາກາດສົດໆກັນເລີຍເນາະພີ່ນ້ອງເນາະ. ກະຊິບໍ່ເວົ້າຫຼາຍຢາຍຫ່າງຫຼາຍພີ່ນ້ອງເອີຍ. ນີ້ ໄປເບິ່ງກັນເລີຍພີ່ນ້ອງ. ກາບສະບາຍດີພີ່ນ້ອງເບິດຄູ່ສູ່ຄົນ. ມື້ນີ້ກະຊິມາຕຶກປາຢູ່ນີ້ພີ່ນ້ອງ. ນີ້ ໃສ່ແຫພີ່ນ້ອງນີ້ເດີພີ່ນ້ອງເດີ. ໃສ່ແຫນີ້ບໍ່ຮູ້ວ່າຊິໄດ້ຈັກໂຕເນາະ ໄປລຸ້ນນຳກັນພີ່ນ້ອງ ເພາະວ່າບໍ່ໄດ້ຫວ່ານດົນແຫຼະ ຊິໄດ້ປານິນຫຼືບໍ່ໄດ້ ແຕ່ວ່າທີ່ແນ່ໆກໍອາດຈະບໍ່ໄດ້ ຄັນບໍ່ໄດ້ກໍຊິໄປໜອງນັ້ນພີ່ນ້ອງ ໄດ້ປະມານຈັກ 10-20 ໂຕນີ້ກໍພໍແຫຼະ ພໍດີກິນຕອນທ່ຽງເນາະ ຕອນເຊົ້າພ້ອມ. ນີ້ພີ່ນ້ອງ ນີ້ ໄຂ່ຄຸ ຕອນນີ້ຍັງບໍ່ມີຫຍັງນີ້ ເຫັນບໍ່? ນີ້ ໃຫ້ເບິ່ງນີ້ເດີພີ່ນ້ອງເດີ ໄປລຸ້ນນຳກັນພີ່ນ້ອງ ໄປ. ຄົນເຮົານະ ເວລາຊິຫວ່ານແຫນີ້ ມັນຕ້ອງມີສີມືເດ້ພີ່ນ້ອງ. ບໍ່ແມ່ນຢູ່ບໍ່ຢູ່ແລ້ວຊິໄປຫວ່ານແຫເປັນ ມັນບໍ່ແມ່ນພີ່ນ້ອງ. ອັນນີ້ຄືບັນຍາກາດເນາະ ຂ້ອຍເອງກະເຄີຍຫວ່ານແຫແຕ່ນ້ອຍພີ່ນ້ອງ ແຕ່ວ່າຫຼັງຈາກທີ່ໄປໃຊ້ຊີວິດຢູ່ໃນເມືອງກະມາຫຼາຍຟ້າຫຼາຍປີພີ່ນ້ອງ ກັບມາບ້ານເກີດເມືອງນອນກະຈຳເປັນຕ້ອງໄດ້ໃຊ້ຊີວິດແບບນີ້ແຫຼະພີ່ນ້ອງເອີຍ. ນີ້ເຫັນບໍ່ ວິທີຫວ່ານແຫມັນຈຶ່ງແຕກພີ່ນ້ອງ. ບາງຄົນຫວ່ານແຫບໍ່ໄດ້ແຕກໄດ໋ພີ່ນ້ອງເອີຍ. ບາງຄົນກໍ ໂອ້ຍ ຫວ່ານໄປຫວ່ານມາກໍເຮັດອະປຸມມະລຸມຢູ່ ປະມານນີ້ພີ່ນ້ອງ. ບໍ່ຮູ້ວ່າຊິໄດ້ປາຫຼືບໍ່ໄດ້ກໍບໍ່ຮູ້ ເພາະວ່າມັນ ເຂົາເຈົ້າໃສ່ມອງໄວ້ຢູ່ທາງລຸ່ມເນາະ ປາມັນກໍເລີຍວ່າມັນຂຶ້ນມາບໍ່ໄດ້ພີ່ນ້ອງ. ອັນນີ້ປົກກະຕິມັນເປັນໜອງທຳມະຊາດຢູ່ແລ້ວ ເຮົາບໍ່ໄດ້ໄປປ່ອຍປາໄວ້ພີ່ນ້ອງ. ແຕ່ວ່າຊ່ວງລະດູຝົນນີ້ ປານີ້ຊິຫຼາຍພີ່ນ້ອງເອີຍ. ຜູ້ໃດທີ່ເຄີຍເຂົ້າມາຢາມອາຕຽນກະໄດ້ກິນປາຢູ່ໃນໜອງນີ້ເນາະ. ທາງຊ່ອງໃຫຍ່ທິດອ່ອງເຄີຍມາຢາມອາຕຽນຄັ້ງໜຶ່ງເນາະ ກໍໄດ້ປາຢູ່ນີ້ແຫຼະ. ແຕ່ວ່າປັດຈຸບັນນີ້ມັນມີຢູ່ພີ່ນ້ອງເອີຍ ປາກໍດີ ແຕ່ມັນບໍ່ຄ່ອຍຫຼາຍ ເພາະວ່າປາເຮົາບໍ່ໄດ້ລ້ຽງເດ້. ແຕ່ວ່າຄັນໜອງໃຫຍ່ຫັ້ນ ພໍໄດ້ກິນພີ່ນ້ອງ ບໍ່ວ່າຫຼາຍເນາະ ກໍພໍໄດ້ກິນຢູ່. ແຕ່ສຳລັບມື້ນີ້ກໍເລີຍວ່າບໍ່ມີຂອງຢູ່ຂອງກິນ ບໍ່ ເຮັດຈັ່ງໃດບໍ່ຮູ້ແຫຼະ ກໍເລີຍຄິດຢາກໄປຫວ່ານປາພີ່ນ້ອງ ຫວ່ານແຫ ແມ່ນຫວ່ານປາ ວ່າຊັ້ນພີ່ນ້ອງ. ກໍເລີຍວ່າ ຕັດສິນໃຈຊິຖ່າຍຄລິບໃຫ້ພີ່ນ້ອງເບິ່ງວ່າ ໂອ້ຍ ອາຕຽນນີ້ມີແຕ່ຖ່າຍຄົນອື່ນເນາະ ບໍ່ເຄີຍຖ່າຍຕົວເອງຫວ່ານແຫຈັກເທື່ອເນາະ ວ່າຫວ່ານເປັນຢູ່ບໍ່ ຫວ່ານແຫນະ. ນີ້ແຫຼະພີ່ນ້ອງ ຊີວິດຂອງອາຕຽນໄລຟ໌ສະໄຕແທ້ໆເດ້ພີ່ນ້ອງນີ້ນະ ຫວ່ານແຫພີ່ນ້ອງ ກໍຫວ່ານເອງຫັ້ນແຫຼະ. ອັນນີ້ຢູ່ໃນໜອງໃຫຍ່ພີ່ນ້ອງ ອັນນີ້ກໍດີ ອັນນີ້ຄືວ່າໜອງໃຫຍ່ແລ້ວນີ້ນະ. ໂອ້ ເສຍດາຍເນາະ ປາມັນກະມີຢູ່ພີ່ນ້ອງເອີຍ ແຕ່ມັນເປັນຂີ້ຕົມພີ່ນ້ອງ. ກໍເລີຍວ່າໃນຊ່ວງນີ້ເປັນຊ່ວງລະດູໜາວ ອາກາດໜາວໆອີ່ຫຼີປາ ແຕ່ວ່າດີຢູ່ວ່າມັນມີແດດເນາະ. ຊ່ວງນີ້ກໍປະມານ 10 ໂມງນີ້ແຫຼະພີ່ນ້ອງ ອັນນີ້ກໍດີ 9 ໂມງ 10 ໂມງນີ້ແຫຼະ ລົງໄປຫວ່ານແຫເລາະໄປເລາະມາຢູ່ນີ້ແຫຼະ ປາດໂທ້ ພີ່ນ້ອງເອີຍ. ກໍຖືວ່າບັນຍາກາດກໍດີຢູ່ພີ່ນ້ອງ ໄປຜູ້ດຽວພີ່ນ້ອງ ບໍ່ມີໃຜຖ່າຍໃຫ້ໄດ້ເດ້ນະ ຕັ້ງຂາກ້ອງໄວ້ແລ້ວກໍຖ່າຍຄລິບເອງພີ່ນ້ອງ. ໂອ້ ເພິ່ນເອົາຂຶ້ນມາວ່າຊິໄດ້ຫຼືບໍ່ໄດ້ບໍ່ຮູ້ເລີຍພີ່ນ້ອງເອີຍ. ສຸດທ້າຍກໍຊິບໍ່ໄດ້ບໍ່ຈັກ ເບິ່ງນີ້ນະ ບໍ່ໄດ້ກໍຢ່າມັນພີ່ນ້ອງ ແຕ່ວ່າມັນເປັນກິດຈະກຳເນາະ. ມາຈຸດນີ້ອີກບາດນີ້ ໄປຫວ່ານຈຸດນີ້ອີກບາດນີ້ພີ່ນ້ອງ ເຮັດບາດນີ້ ຕຳ ລຽບຮ້ອຍພີ່ນ້ອງເອີຍ. ປາດໂທ້ ຖືວ່າເອົາເມຍໄດ້ແລ້ວພີ່ນ້ອງເອີຍ ວ່າຊັ້ນ. ເຮັດໄດ້ສາຍໂສດພີ່ນ້ອງ ໄປຄົນດຽວຫັ້ນແຫຼະ ໄປຄົນດຽວ ກິນຄົນດຽວ ຢູ່ຄົນດຽວພີ່ນ້ອງເອີຍ. ນີ້ແຫຼະເພິ່ນວ່າໃຊ້ຊີວິດຢູ່ບ້ານນອກບ້ານນາເນາະ ກະມີຄວາມສຸກອີກແບບໜຶ່ງເດ້ພີ່ນ້ອງເອີຍ. ກໍເອີ້ນວ່າສະຫວັນບ້ານນາເນາະ ບໍ່ໄດ້ແຂ່ງຂັນກັບຜູ້ໃດເລີຍແຕ່ລະມື້ເນາະ. ຄິດຢາກນອນກໍນອນ ຄິດຢາກໄປຫາຫວ່ານແຫກໍໄປ ຄິດຢາກໄປຫາກົກເດືອຍໄກ່ກໍໄປພີ່ນ້ອງເອີຍ ຢາກໄປຫາຂີ້ສອກຂີ້ຊີກໍໄປ. ແຕ່ສ່ວນຫຼາຍຂ້ອຍກໍບໍ່ຄ່ອຍໄດ້ໄປດອກພີ່ນ້ອງເອີຍ ດົນໆຂ້ອຍກໍໄປຫາ ຊ່ວງຫາເຫັດກໍໄປຫາເຫັດ ໄດ້ປາໂຕນ້ອຍໆໜຶ່ງພີ່ນ້ອງເອີຍ ອາໂກ ປາກະບອກພີ່ນ້ອງ ໄດ້ປາໂຕດຽວ ຫຼາຍຢູ່ໜອງລຸ່ມນີ້ຫຼາຍຢູ່ປານະ. ບາດນີ້ບໍ່ຮູ້ວ່າຊິໄປທາງໃດອີກບາດນີ້ ພຸ້ນ ບອກແລ້ວ ສີ່ບອກແລ້ວບາດນີ້ນະ ວ່າຊິໄປຫວ່ານທາງພຸ້ນບໍ່ ກໍບໍ່ຮູ້ຄືກັນເນາະ ໜ້າຈະແມ່ນບໍ່ ປະມານນີ້ແຫຼະ. ນີ້ພີ່ນ້ອງ ຍ່າງໄປແລ້ວບາດນີ້ ໄປແລ້ວ ຖື ແຮ່ຖືຄຸໄປລະ ບັດນີ້ໃຊ້ຊີວິດແບບຄົນດຽວພີ່ນ້ອງ ຢູ່ຄົນດຽວກິນຄົນດຽວພີ່ນ້ອງ ບໍ່ຕ້ອງໄປມີຫຍັງຫຼາກຫຼາຍກັບຊີວິດພີ່ນ້ອງ. ຈອບບັດນີ້ນະ ໄປຫວ່ານຢູ່ໃນຕົ້ນໄມ້ໂຕນີ້ເນາະ ຊິໄດ້ຫຼາຍໄດ້ໜ້ອຍກໍບໍ່ຮູ້ພີ່ນ້ອງເອີຍ. ບາງຄັ້ງກໍເວົ້າຜິດພາດພີ່ນ້ອງ ກໍບໍ່ເປັນຫຍັງ ສຸດທ້າຍກໍຊິບໍ່ມົ້ມໄມ້ໂກນໂຕນີ້ແຫຼະພີ່ນ້ອງເອີຍ. ມືບາດນີ້ ຜ້າຂະມ້າກໍຫຼຸດລະບາດນີ້ພີ່ນ້ອງ ຕາຍຫ່ານີ້. ໂອ້ຍ ເຊັດ ເຊັດ ກະປູ ກະປູ ໄດ້ກະປູພີ່ນ້ອງ ໄດ້ກະປູໂຕໜຶ່ງແນ່ ເຫັນບໍ່ ລຽບຮ້ອຍ ເຫັນບໍ່ ໄດ້ແລ້ວເພິ່ນວ່າ. ນັ້ນລະ ເອົາ ບາດນີ້ຍໍຂຶ້ນມາ ເອົ້າ ຢຽບ ອຸ້ຍ ອຸ້ຍ ເອົ້າ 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 ເພິ່ນວ່າມີແລ້ວປາຢູ່ນີ້ນະ. ປາດຸກອອກມາແລ້ວບາດນີ້ ປາດຸກພີ່ນ້ອງ ປາດຸກ. ເຊັດບາດນີ້ ເອົາໃບຕອງບາດນີ້ຄຸບ ເອົາປັບ ລະວັງເດີ ມັນປັກມືເດີ ຊິບອກໃຫ້ນະ. ໂອ້ຍ ບໍ່ໄດ້ນັ້ນໄດ໋ ປັກມືນີ້ເຈັບຂະໜາດເດ້ພີ່ນ້ອງ ປາດຸກປັກມືນີ້ ປາດໂທ້. ບາງຄົນດອກ ສຳລັບອາຕຽນໄລຟ໌ສະໄຕນີ້ບໍ່ເຈັບພີ່ນ້ອງເອີຍ ຊິເຮັດໃຫ້ເຈັບກໍບໍ່ເຈັບ ປາດຸກປັກມືນີ້ນະ. ເພາະວ່າແຕ່ຍັງນ້ອຍຫັ້ນນະ ມັນເຄີຍປານັ້ນນະ ປາຫຍັງ ປາກົດບໍ່ ເຂົາຮ້ອງປາກົດນ້ອຍໆ ປາຫຍັງ ປາຂະແຍງບໍ່ ຈັ່ງໃດເຂົາຮ້ອງ ຂ້ອຍກໍບໍ່ຮູ້ກັນເນາະ. ປາ ໄປໃສ່ເບັດກັບໝູ່ເນາະ ໄປໃສ່ເບັດແລ້ວບາດນີ້ໄປເຫັນແລ້ວກໍໄປຈັບໂລດພີ່ນ້ອງ ຈັບປຶບ ມື້ນັ້ນ ປາ ມັນປັກມືເຈັບແທ້ເຈັບວ່າໝົດຄືນພີ່ນ້ອງ. ໃສ່ຜັກຂະແຍງກໍຍັງບໍ່ດີຢູ່ ຄວາມມັນເຈັບຫັ້ນນະ ສ່ຳກັບແມງງອດພຸ້ນແຫຼະພີ່ນ້ອງເອີຍ ຄວາມເຈັບ ປາດໂທ້ ໜັກອີ່ຫຼີວ່າ. ບາດນີ້ ປາ ດົນເຕີບໄດ໋ ເອົາປາດຸກຫັ້ນນະ ຊົ່ວຊິໄດ້ອັນນັ້ນ ຫັກງ່ຽງບໍ່ນະ ບໍ່ຮູ້ແລ້ວ ປາດໂທ້ ດົນອີ່ຫຼີພີ່ນ້ອງເອີຍ ຊົ່ວຊິໄດ້ເນາະ. ໄດ້ ເພິ່ນເອົາ ບາງຄົນເຂົາກໍບໍ່ໄດ້ຫັກແລ້ວໄດ້ງ່ຽງນະ ເຂົາເອົາເລີຍເດ້ພີ່ນ້ອງເອີຍ. ປາດໂທ້ ຄືມາດົນແທ້. ເອົາ ບໍ່ເປັນຫຍັງ ດົນກໍດົນພີ່ນ້ອງເອີຍ ເພິ່ນໄດ້ ເພິ່ນຈັບ ປາ ໃຊ້ເວລາດົນອີ່ຫຼີ ໄດ້ມາແລ້ວຫັກງ່ຽງອອກແລ້ວບາດນີ້. ບາດນີ້ເຮັດຈັ່ງໃດບາດນີ້ ຊິມາຊອກເບິ່ງໃນຮູອີກບາດນີ້ ໄດ້ຫຼາຍໄດ້ໜ້ອຍກໍບໍ່ຈັກຄືກັນເດີພີ່ນ້ອງເອີຍ. ນີ້ແຫຼະບັນຍາກາດຢູ່ບ້ານນອກບ້ານນາພີ່ນ້ອງເອີຍ ມີຄວາມສຸກອີກແບບໜຶ່ງພີ່ນ້ອງ. ຍາມຫາຢູ່ຫາກິນກໍຫາແບບນີ້ແຫຼະ ບາງທີກໍລົງເຊພີ່ນ້ອງເອີຍ ບາງທີກໍດີ ບາງທີກໍລົງຫ້ວຍລົງຮ່ອງໄປຈັ່ງຊັ້ນແຫຼະ ຫາຢູ່ຫາກິນຕາມທຳມະຊາດພີ່ນ້ອງ. ເຮັດແນວໃດຊີວິດເນາະ ມັນກະ ຖ້າບໍ່ຫາຢູ່ຫາກິນມັນກໍບໍ່ໄດ້ກິນ. ບາງມື້ກໍມີເງິນມີຄຳກໍລົງຕະຫຼາດຄືກັນພີ່ນ້ອງເອີຍ ຄິດຢາກກິນກະເພົາໝູກໍໄປຄືກັນພີ່ນ້ອງເອີຍ. ກໍແລ້ວແຕ່ຊີວິດແຕ່ລະມື້ເນາະ ມັນກໍແລ້ວແຕ່ຄວາມຄິດພີ່ນ້ອງເອີຍ. ໄດ້ປາມາສອງສາມໂຕພີ່ນ້ອງເອີຍ. ນີ້ແຫຼະເພິ່ນວ່າຊີວິດຂອງຄົນຢູ່ບ້ານນອກບ້ານນາ ແບບໃຊ້ຊີວິດແບບໄລຟ໌ສະໄຕເນາະພີ່ນ້ອງ. ອັນນີ້ບັນຍາກາດຮອບໆຢູ່ໜ້າອາຕຽນນັ້ນແຫຼະ ຢູ່ໃນໜອງປູໜອງປາເນາະ. ສຳລັບຜູ້ໃດທີ່ວ່າເຄີຍມາກໍອາດຈະຮູ້ອາດຈະເຫັນເນາະ. ເອົາ ສຳລັບຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບອາຕຽນໄລຟ໌ສະໄຕເນາະ. ຂໍລາໄປກ່ອນ ບາຍບາຍ.